ເຂົ້າມາເນາະ ຫຼັງຈາກເຂົ້າມາໜ້າແອັບມັນຈະເປັນຊີ້. ແລ້ວເຂົ້າມາບລູທູດ ຄອນເນັກ ໃສ່ລະຫັດເບສ ຕົວນີ້ຈະເປັນລະຫັດເບສ. ກົດເຢສ. ຫຼັງຈາກເຊື່ອມແລ້ວມັນຈະຂຶ້ນຕິກນີ້ ແລ້ວກໍບອກລະຫັດ ກົດຍ້ອນກັບອອກເລີຍ ແລ້ວມັນຈະເປັນຕິກຢູ່ເບສນີ້ ເຂົ້າເບສ ແລ້ວກໍມານີ້ເນາະ ຈະປ່ຽນເຂົ້າມານີ້ ແລ້ວປ່ຽນຄວາມສູງ ຄວາມສູງຈາກຫົວມຸດມາຫາຫົວເບສ ແລ້ວກໍຄີຍ້າຍຕົວນີ້ມາເປັນ NEZ ຕີຄ່າ NE ລະດັບໃສ່. ແລ້ວກົດເຊັດ. ມັນຖາມວ່າຊິສະຕາດບໍ່ ແລ້ວກໍເຢສ ກົດເຢສ ແລ້ວມັນກໍສະຕາດໃຫ້. ແລ້ວບໍ່? ແລ້ວ ຫຼັງຈາກແລ້ວ ແລ້ວກໍມາເຊັກເບິ່ງ ແລ້ວກໍມາເຂົ້າບລູທູດຄືນ ຄອນເນັກ ເລືອກລະຫັດຫົວໂລເວີເຮົາ ແລ້ວກົດເຢສ. ຕົວນີ້ມັນເຂົ້າໂລເວີບັດນີ້ ແມ່ນ ມັນຈະເຊື່ອມເປັນລະຫັດໂລເວີບັດນີ້ນະ. ມັນຄືຊ້າແທ້. ຫົວເບສເຮົາດັບ. ຫຶ? ຫົວເບສເຮົາດັບ ຄືດັບວະ? ລອງອີກເທື່ອໜຶ່ງ. ຄັນເຮົາອອກແລ້ວມັນດັບລຸ້ນນີ້ນະ. ບໍ່ແມ່ນຈະສັ່ງປິດຢູ່ໃນນີ້ບໍ່? ສັ່ງປິດຢູ່ໃນນີ້ກໍໄດ້ເດ້. ບໍ່ ເຮົາອອກຈາກອັນນັ້ນແລ້ວມັນດັບເອງ ຫົວເບສນະ ຕ້ອງໄດ້ເປີດຄືນໃໝ່. ເດ້ ຫຼັງຈາກນີ້ມັນຈະເຂົ້າເຊື່ອມບລູທູດ ຈະແລ້ວ ແລ້ວກໍກົດຍ້ອນກັບ ແລ້ວມັນຈະມາເຕືອນຢູ່ໂລເວີ ເບສ ຫົວໂລເວີ. ແມ່ນ ແລ້ວກໍຈະຖ້າສັນຍານມັນໄດ້. ຖ້າສັນຍານຂຶ້ນແລ້ວມັນໄດ້ແມ່ນບໍ່? ໄດ້ແມ່ນບໍ່ບັດນີ້? ແມ່ນ. ເຢສແມ່ນບໍ່? ແມ່ນ ແລ້ວມັນກໍຈະນຳໃຊ້ໄດ້ປົກກະຕິ. ອັນນີ້ເຮົາຖາມວ່າຄາລິເບດບໍ່ ກູຕັ້ງຄ່າຄາລິເບດໄວ້ ມັນເຮັດວຽກອາຄານເດ້ ມັນໃຫ້ຄາລິເບດທຸກມື້. ຄາລິເບດ ຄາລິເບດອີ່ຫຍັງ? ຄາລິເບດເວັບໄຊໃຫ້ມັນຖືກຄ່າຄວາມຜິດມັນເປັນ 00 ເລີຍ SE ກໍ 00 ລະດັບກໍ 00. ວ່າແຕ່ຊິມາບໍ່? ໃສ່ 00 ເລີຍ. ບໍ່ ເອົາຄ່າມາກັບຄ່ານັ້ນມັນຕັ້ງຄ່າໃຫ້ເປັນ 00.